ໂອເຄ ຕອນນີ້ເຮົາຮອດໃສແລ້ວສັກ? ຮອດບ້ານ ຮອດບ້ານຂອງນ້ອງສັກ ເປັນທີ່ຮຽບຮ້ອຍເນາະ. ແມ່ນ. ທາງຂຶ້ນເຮືອນພຸ້ນ ຢູ່ພຸ້ນລະ. ແນວມື້ນີ້ສັກ ນ້ອງຊື້ແມ່ນຫຍັງມາໄດ້ມື້ນີ້? ຊື້ພາເຂົ້າ ພາເຂົ້າເນາະ ແລ້ວກໍຊີ້ນ ຊີ້ນ ປາ ແລ້ວກໍ ຈັກໂລນີ້ ບັກຫຼາຍ 2 ໂລປາຍ 2 ໂລປາຍ ແລ້ວກໍເກືອຖົງໜຶ່ງ ເກືອ ໂອ້ ບຸນທຸ ເຮົາມາລົດຈັກມາໄດ້ເນາະ ຍາກເນາະ. ແມ່ນ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະ EP ນີ້ ຫຼືວ່າຄລິບນີ້ເນາະ ກໍຕໍ່ຈາກຄລິບທີ່ແລ້ວທີ່ເຮົາເອົາເສົາສັງກະສີເນາະ ໄປມອບໃຫ້ກັບຄອບຄົວອ້າຍກອງເນາະ. ກະຄລິບນີ້ບ່າວລີກະມີເລື່ອງເຊີໄພສ໌ມາໃຫ້ກັບພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມນຳກັນເນາະ. ກະຄືນ້ອງຊາຍ ພໍ່ແມ່ພີ່ນ້ອງ ຫຼືວ່າລູກຫຼານຂອງເຮົາເນາະ ທີ່ເຮົາເຄີຍຊ່ວຍເຫຼືອແຕ່ກ່ອນແຕ່ກີ້ມາແຫຼະເນາະ ມີທາງ FC ພໍ່ແມ່ພີ່ນ້ອງຜູ້ໃຈບຸນຊ່ວຍເຫຼືອມາຫຼາຍຢ່າງ ບໍ່ວ່າຈະເປັນເຮືອນຊານບ້ານຊ່ອງ ດິນດອນຕອນຫຍ້າ ວ່າເປັນຖ້ວຍບ່ວງ ຫຼືວ່າເປັນເຂົ້າສານອາຫານແຫ້ງ ທຸກໆປະການເນາະ ຫຼາຍສິ່ງພໍສົມຄວນເລີຍເນາະ. ກະຕອນນີ້ນ້ອງເພິ່ນກະໄດ້ໄປເຮັດວຽກນຳບ່າວລີເນາະ ຢູ່ທີ່ໂຮງງານນ້ຳດື່ມ. ມື້ນີ້ເພິ່ນຖືໂອກາດນີ້ເນາະ ມານຳບ່າວລີ ຕິດລົດມານຳບ່າວລີ ພໍ່ແມ່ພີ່ນ້ອງ. ກໍເພິ່ນຢາກມາຢາມບ້ານເພິ່ນ ພໍດີບ່າວລີກໍມາວຽກຢູ່ພີ້ແດ່ ກໍເລີຍວ່າພານ້ອງມານຳເນາະ. ກໍເລີຍຖືໂອກາດນີ້ຈະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ວ່າແມ່ນຄົນໃດເນາະ ເປັນແນວໃດເນາະ ໃນ ນະ ຕອນນີ້ຫັ້ນນະ. ດຽວເຮົາໄປຫານ້ອງເພິ່ນເລີຍເນາະ. ໂທ້ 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 ພໍ່ແມ່ພີ່ນ້ອງ ນີ້ຫົນທາງທີ່ເຮົາມາພຸ້ນ ຂີ່ມໍເຕີໄຊມາເນາະ ມໍເຕີໄຊ ຫຼືວ່າລົດຈັກເນາະ ໄທບ້ານເຮົາເອີ້ນເນາະ. ອັນນີ້ເປັນທາງທີ່ເຮົາຈະໄປ ຕອນນີ້ມາໄດ້ປະມານເຄິ່ງທາງເນາະ. ນີ້ຢືນເຄິ່ງເຢິງຢູ່ນີ້ເນາະ. ໂທ້ ສະບາຍດີ. ສະບາຍດີ. ໂອເຄ ບໍ່ຮູ້ວ່າພໍ່ແມ່ພີ່ນ້ອງຈື່ໄດ້ບໍ່ເນາະ. ແນະນຳຕົວເບິ່ງ ຊື່ຫຍັງ? ຊື່ນ້ອງສັກເດີ ນາມສະກຸນໄຊຍະວົງ. ໂອ້ ຕອນນີ້ອາຍຸ 14 ປີ. 14 ປີເນາະ. ໂດຍ. ອໍ ແຕ່ວ່າສູງພໍສົມຄວນ ພໍ່ແມ່ພີ່ນ້ອງ ເກືອບໆເທົ່າກັບບ່າວລີແຫຼະເນາະ. ນີ້ເກືອບທໍ່ກັນແລ້ວ ສອງອ້າຍນ້ອງເຮົາ. ຕອນນັ້ນນ້ອງສັກ ພໍ່ແມ່ພີ່ນ້ອງ ຢູ່ທີ່ບ້ານໃຫຍ່ນ້ຳຍາວເນາະ. ໂດຍ. ທີ່ວ່າອ້າຍເຄີຍໄປຕັ້ງເຮືອນໃຫ້ນ້ອງເນາະ. ໂດຍ. ບໍ່ຮູ້ວ່າ FC ຍັງຈື່ບໍ່? ຄິດຮອດ FC ຢູ່ບໍ່? ຄິດຮອດ. ຄິດຮອດເນາະ. ໄປທາງໃດມາ ບໍ່ເຫັນບັກດົນ? ພໍດີວ່າໄປບວດມາ. ໂອ້ ປະມານ 2 ປີປາຍ. 2 ປີປາຍອະ? ໂດຍ. ປາດໂທ້ 2 ພັນສາເນາະ. ໂດຍ. ແມ່ນລະ. 3 ພັນສາ. 3 ພັນສາເນາະ. ໂດຍ. ໂອ້ ໄປບວດຢູ່ໃສ? ໄປບວດຢູ່ຫາດນ້ຳມາ. ຢູ່ຫາດນ້ຳ. ບ້ານຫາດນ້ຳ. ບ້ານຫາດນ້ຳ ເມືອງຜາອຸດົມຢູ່ເນາະ. ໂດຍ. ໂອ້ ໂທ້ ໂທ້ ສິກມາໄດ້ຈັກມື້? ສິກມາໄດ້ປະມານ 2 ເດືອນປາຍ. 2 ເດືອນປາຍ. ໂດຍ. ແລ້ວໄປຢູ່ນຳອ້າຍຈັກເດືອນແລ້ວ? ກໍໝໍຊິຮອດ 2 ເດືອນ. ໂອ້ ສະແດງວ່າສິກປຶບ ແລ້ວກໍໄປຢູ່ນຳອ້າຍເລີຍເນາະ. ໂດຍ. ບວດ 3 ພັນສາ ສິກອອກມາ ໄດ້ເປັນນາຍົກເນາະ. ນາຍົກຫຍັງ? ນາຍົກນ້ຳ. ນາຍົກນ້ຳ ພໍ່ແມ່ພີ່ນ້ອງ. ເປັນແນວໃດຢູ່ນຳອ້າຍ ເມື່ອຍບໍ່? ແລກໆກໍວ່າຍາກໆ ແຕ່ວ່າດົນໆກໍທຳມະດາ ແບບວ່າບໍ່ເມື່ອຍແລ້ວ. ເຄີຍແລ້ວເນາະ. ເຄີຍແລ້ວ ດີແລ້ວ. ຕອນທຳອິດບໍ່ເມື່ອຍປານໃດເນາະ. ແມ່ນ. ຕອນນີ້ກະ ຕອນທຳອິດເມື່ອຍເນາະ ເຮົາບໍ່ເຄີຍເຮັດວຽກເດ້ເນາະ. ແມ່ນ. ແຕ່ວ່າເຮັດດົນໄປດົນມາກໍເລີ່ມເຄີຍເນາະ. ແມ່ນ. ໄປຢູ່ພຸ້ນ ໄປຢູ່ ໄປຍົກນ້ຳນຳໃຜຄູ່ຫູ? ຄູ່ຫູຍົກນ້ຳແມ່ນໃຜ? ເຫຼືອມ. ຊື່ເຫຼືອມ. ນ້ອງເຫຼືອມ ໄປຍົກນຳນ້ອງເຫຼືອມ ເຫຼືອມເນາະ. ກະໂອເຄຢູ່ ພໍ່ແມ່ພີ່ນ້ອງ ນ້ອງສັກເພິ່ນເຮັດວຽກດຸໝັ່ນຢູ່ດອກເນາະ. ກະຕອນນີ້ໄດ້ເງິນເດືອນເນາະ. ໄດ້. ແລ້ວກໍເອົາເງິນເດືອນຊື້ເຄື່ອງຊື້ຂອງມາຕ້ອນພໍ່ແມ່. ໂດຍ. ໂອເຄ ໂອເຄ ດຽວເຮົາໄປເບິ່ງນຳກັນເນາະ ວ່າເຄື່ອງນ້ອງຊື້ຫັ້ນຈະມີຫຍັງແດ່ເນາະ. ໂດຍ. ແລ້ວກໍໄປຢ້ຽມຢາມພໍ່ແມ່ນ້ອງພ້ອມເນາະ. ໂດຍ. ໂອເຄ ດຽວເຮົາໄປຕິດຕາມນຳກັນວ່ານ້ອງສັກໄດ້ເງິນເດືອນແລ້ວຈະຊື້ມັນຫຍັງແດ່ໄປໃຫ້ພໍ່ແມ່ເນາະ. ໂອເຄ ເດີນທາງກັນເລີຍ. ອເຄ ຕອນນີ້ເຮົາຮອດໃສແລ້ວສັກ? ຮອດບ້ານ ຮອດບ້ານຂອງນ້ອງສັກ ເປັນທີ່ຮຽບຮ້ອຍເນາະ. ແມ່ນ. ທາງຂຶ້ນເຮືອນພຸ້ນ ຢູ່ພຸ້ນແຫຼະ. ປ້າ ນີ້ເຮືອນກໍ່ ເຮືອນໃໝ່ເດ້ເນາະ. ຫາກະສ້າງໃໝ່ນີ້ ພໍ່ແມ່ພີ່ນ້ອງ. ໂອເຄ ເມືອ ເອົາເມືອເຮືອນນ້ອງມາພຸ້ນ. ປ້າໂທ້ ຢາງລົດແຫວເລີຍ ພໍ່ແມ່ພີ່ນ້ອງ ຢາງລົດຮົ່ວ. ປ້າ ເຮົາມີບ່ອນຕາບຢູ່ບໍ່ ນ້ອງສັກ? ມີ. ມີຫວາ? ມີ ມີ. ມັນຮົ່ວຢູ່ໄກ ໂອ້ ແຕ່ວ່າມັນບໍ່ມີບ່ອນຕາບຫັ້ນນະ ກໍເລີຍວ່າພາກັນບົດມາເລີຍ. ບໍ່ຮູ້ວ່າຈະໃຊ້ໄດ້ບໍ່ນີ້ ແບນເລີຍ ຢາງໜາເລີຍ. ດຽວສັກຖ່າຍກັນແມ. ເອົານ້ອງສັກໄປເຮັດວຽກນຳຕອນນີ້ເນາະ. ຢູ່ຫັ້ນມີນ້ອງສັກ ນ້ອງເຫຼືອມ ນ້ອງເລີດ. ເພິ່ນຊື້ເນື້ອມາຕ້ອນພໍ່ແມ່ເພິ່ນ. ຢູ່ລຸກຕຸງນັງເລີຍ. ມີຫຍັງມີກົວຢູ່ຫັ້ນ. ຂຶ້ນດອຍອີກແລ້ວມື້ນີ້. ສັກ ຮ້ອງເພງແດ່ດູ ມາຢາມບ້ານ. ເຄີຍຢູ່ບ້ານນາ ໃຫຍ່ມາພ້ອມກັນ. ຮ້ອງແຮງເດີ. ໂອ້ ນີ້ ຕົ້ນກ້ວຍຍັງມີຢູ່ນີ້. ໂອ້ ເປັນໝາກແລ້ວ. ໂອ້ ນ້ອງສັກ ສຸກແລ້ວນີ້. ນີ້ ສຸກຄາເຮືອ. ຕົ້ນກ້ວຍເພິ່ນປູກຢູ່ນີ້. ນີ້ ອຸໄທມາຫັ້ນ. ສະບາຍດີອຸໄທ. ສະບາຍດີ. ໂອ້ ນີ້ໃຫຍ່ແລ້ວນີ້. ອັນນີ້ແສງດີ ສະບາຍດີແສງດີ. ສະບາຍດີ. ເຮັດແນວໃດ ສະບາຍດີ? ເຮັດໄໝ? ໂດຍ ໂດຍ. ໂອ້ ໃສ່ເສື້ອໄດ້ຊອນ. ນີ້ ໂອ້ ມີໂຊລາເຊວນີ້ ຕາກມື້ຄືນມາກະເປີດໄຟ. ຕົ້ນກ້ວຍພໍ່ນ້ອງສັກ ອັນນີ້ ແມ່ນ ສຸກແລ້ວເນາະ. ຍັງ. ສຸກແລ້ວ ອ້າຍເຫັນແລ້ວ. ສຸກແລ້ວ ສຸກແລ້ວ ໝາກໜຶ່ງ ສຸກຄາເຮືອເລີຍ. ມື້ໜຶ່ງເຮົາເມືອເຮົາກໍຕັດເມືອເນາະ. ນີ້ ຂອງໝາກນັດນ້ອງນີ້ດີດັກອະ. ໂອ້ ເປັນບັກຫຼາຍສັກ ພຸ້ນ. ແຕ່ມັນຍັງບໍ່ໃຫຍ່ເດ້ເນາະ. ໝາກນັດແດງອັນນີ້ນະ. ກິນໄດ້ຕິ? ນີ້ ນີ້ເປັນສອງໜ່ວຍ ສາມ ໂອ້ ມັນເປັນຈໍບັກຫຼາຍເລີຍສັກ. ນີ້ ນ້ອງມາເບິ່ງແມ. ນີ້ ບໍ່ ເຂົາບິດອອກກ່ອນ. ໜຶ່ງ ສອງ ສາມ ສີ່ ອ້ອມຢູ່ເນາະ. ບໍ່ ເຂົາບິດອອກຈຶ່ງດີ. ບໍ່ຮູ້ຄືກັນ. ແຕ່ວ່າເຂົາບິດອອກມັນຈຶ່ງເປັນໝາກໃຫຍ່ ເນາະ. ບໍ່ຊັ້ນມັນນ້ອຍລະ. ຮຶບ ປາໂທ້ ພຸ້ນ ແສງດີ ແສງດີ ເຮັດແນວໃດ ສະບາຍດີ? ແຕ່ກີ້ນ້ອງເຮັດບໍ່ຖືກ. ໂອ້ ສະບາຍດີອ້າຍສອນ. ສະບາຍດີ. ເຈົ້າ ເຈົ້າ. ໂອ້ ບໍ່ເຫັນດົນຍັງຫຼໍ່ຄືເກົ່າເນາະ. ເອົາສັກຊີ້ນນ້ອງເອົາມາ. ຊີ້ນໝູ. ສະບາຍດີແພງ. ສະບາຍດີ. ໂດຍ ໂດຍ ໂດຍ. ຊິໄປມາຫຍັງນີ້? ຊິໄປຫຍັງ? ໄປຊື້ຫຍ້າແຄມເຮືອນ. ຊື້ຫຍ້າແຄມເຮືອນ. ກະດຽວມັນແປດໝົດແລ້ວເດ້. ແນວມື້ນີ້ສັກ ນ້ອງຊື້ແມ່ນຫຍັງມາໄດ້ມື້ນີ້? ຊື້ພາເຂົ້າ. ພາເຂົ້າເນາະ. ແລ້ວກໍຊີ້ນ. ຊີ້ນ. ວ້າວ ຈັກໂລນີ້ບັກຫຼາຍ? 2 ໂລປາຍ. 2 ໂລປາຍ. ແລ້ວກໍເກືອຖົງໜຶ່ງ. ເກືອ. ໂອ້ ເບິ່ງໂທ້ ເຮົາມາລົດຈັກມາໄດ້ເນາະ ຍາກເນາະ. ແມ່ນ. ເປັນແນວໃດອ້າຍສອນ ສະບາຍດີບໍ່? ບໍ່ໄດ້ມາເຫັນດົນ. ສະບາຍດີຢູ່. ສະບາຍດີເນາະ. ເອີຍແພງ ມານັ່ງມີທີ່ກ່ອນແມ່ ກິນເຂົ້າແລ້ວຊະ? ກິນແລ້ວ ກິນແລ້ວ ກິນເຂົ້າກັບຫຍັງ? ກິນນີ້ຂົ້ວຈີລໍເລີຍ ຂົ້ວຈີລໍ. ເອົາທາງໃດມາຈີລໍ? ສັກນັ່ງພີ້ກໍໄດ້ ລູກເກັບມື້ຄືນນີ້. ເອີ ເກັບມື້ຄືນ ໄປໄຕ່ ເຂົ້າໄຕ່ຕິ? ເອົາເພິ່ງໄປໄຕ່ເອົາ. ແມ່ນຢູ່. ອໍ ເອົາເສື້ອນີ້ຕັກນຸ່ງໝົດນັ້ນນະ. ບໍ່ເປັນຫຍັງ ບໍ່ເປັນຫຍັງ. ລອງປີນ. ບໍ່ເປັນຫຍັງ ຢ່າມັນແຫຼະ. ອ້າຍສອນ ປີນີ້ເຮັດໄຮ່ບໍ່? ບໍ່. ບໍ່ໄດ້ເຮັດ? ບໍ່. ເອີ ຄືບໍ່ເຮັດ? ຊວນແມ່ເຮັດ ແມ່ເວົ້າວ່າເຂົາເຮັດຜູ້ດຽວວ່າໂຕໄປ ເຂົາເລີຍ. ພີ້ ພີ້ ໄອ້ແພງ ແພງນັ່ງສາດພີ້ແມ່. ເອີ ປ່ຽນເສື້ອ ຟ້າວໂພດຕິ. ເຫັນນ້ອງມາຟ້າວນຸ່ງ. ເຮົາຢູ່ເຮືອນແລ້ວມານຳນຸ່ງເສື້ອ. ຮ້ອນເນາະ. ຮ້ອນ ຍາມນີ້ຮ້ອນແທ້ຮ້ອນວ່າ. ເອົາກ້ອງຫຼົບໜ້ອຍໜຶ່ງ ຢ້ານຄວາມຂາວ. ອຸໄທ ຍັງເຂົ້າໂຮງຮຽນຢູ່ບໍ່? ບໍ່ເຂົ້າແລ້ວ? ເຂົ້າ ບໍ່ເຂົ້າ. ເຂົ້າຮອດ ປໍຫຍັງ? ເຂົ້າຮອດ ປ.3 ເດ້ຕິ. ປ.3 ປ.3 ແລ້ວອອກ. ແສງດີເດ້ ຍັງຮຽນຢູ່. ເອົາ ຄືບໍ່ຮຽນ? ແຕ່ນ້ອງກໍບອກວ່າໃຫ້ເຂົາຮຽນ ແຕ່ເຂົາເຮັດເອງອອກ. ຄັນຮຽນນ້ອງກໍຊິຊື້ປຶ້ມຊື້ບິກໃຫ້ຮຽນຫັ້ນແຫຼະ ແຕ່ເຂົາບໍ່ຮຽນ. ບໍ່ຮຽນເນາະ. ມັນບໍ່ໄປ. ຫາກບໍ່ໄປຊື່ໆເນາະ. ບອກໄປກໍບໍ່ໄປ. ໄປໂຮງຮຽນເນາະ ແສງດີ. ອຸໄທເດ້ ດຽວນີ້ສັກໄປເຮັດວຽກນຳອ້າຍແລ້ວ ສັກໄດ້ເງິນ ສັກກໍຊື້ປຶ້ມຊື້ບິກໃຫ້. ປຶ້ມບິກນີ້ກໍມີເປີເຊີຢູ່ນະ ເພິ່ນໂລ ໂລປາຍປຶ້ມ. ໄປໂຮງຮຽນ. ໂອ້ ເຂົາໄປໄດ້ບິກກໍຫຼາຍເຕີບ. ເປັນແນວໃດແພງ ສະບາຍດີຕິ? ບໍ່ໄດ້ມາດົນ. ສະບາຍດີ. ສະບາຍດີ. ເອີ ເຮັດຫຍັງແຕ່ລະມື້ນີ້? ໄປໂລະ. ໄປໂລະຫຍັງ? ໂລະຊອກ ຊອກໜໍ່. ໄປໂລະ ມື້ນີ້ດຽວໄປຊອກໜໍ່ມາ ບໍ່ຮູ້ລູກມາ ບໍ່ຮູ້ລູກມາ. ໄປມາຫຍັງເກາະ? ໄປຊອກໜໍ່ຂົມ. ເອີ ໄປຫັກໜໍ່ຂົມ ໄປເອົາໜໍ່ຂົມຫັ້ນຕິ. ກໍມີຫຼາຍຢູ່. ລູກມານຳບໍ່. ຊອກເກັບຜັກເກັບໜໍ່ໄດ້ຕິ. ເອົາໄວ້ ເອົາບໍ່ ເອົາເປັນເຂົາໝົດ. ມື້ນີ້ຮູ້ວ່າອັນລູກສັກຊິມາ ກໍຢູ່ເຮືອນຖ້າ. ພໍ່ນັ້ນໄດ້ຍິນພໍ່ບອກ. ເອົາແຕ່ບໍ່ຮູ້. ອ້າຍສອນຮູ້ເນາະ. ຮູ້ຢູ່ ຮູ້ຕາມໂອກາດ ບໍ່ມີໂທລະສັບກໍຮູ້ຢູ່. ໂທຕິ ສັກໂທຫາໝູ່ຄູ່ບອກຕິ. ລູກສາວໄປໃສດຽວນີ້? ລູກສາວມັນຢູ່ພຸ້ນ ຈີນພຸ້ນ ຍັງມາ ໂທບອກມາວ່າ ຍາມໃດກໍວ່າເດືອນໃດ ຍາມໃດເດືອນໃດກໍມາ. ມັນກໍໂທຕະຫຼອດຊຸມື້. ເອົາຜົວຈີນນະ? ເອົາ ໂຕກໍບໍ່ຮູ້. ແຕ່ວ່າຮູ້ວ່າຢູ່ຈີນເນາະ. ຮູ້ວ່າຢູ່ຈີນວ່າ ຍັງບໍ່ຮູ້ວ່າເອົາເທື່ອ. ໄວ້ວຽກກໍບໍ່ເຮັດ ກໍຢູ່ນຳນັ້ນ. ໄຄແລ້ວ ດຽວນີ້ສັກກໍໃຫຍ່ແລ້ວ ໄປເຮັດວຽກໄດ້ເງິນແລ້ວ ພໍລ້ຽງເລັກໆນ້ອຍໆ ພໍຊື້ນີ້ຊື້ນັ້ນ ກໍບໍ່ແມ່ນວ່າຊິ 100% ເງິນເດືອນກໍບໍ່ໄດ້ຫຼາຍດອກ ຕາມບ້ານເຮົາຫັ້ນແຫຼະ ເຂົາໃຫ້ແນວໃດກໍໃຫ້ແນວນັ້ນ. ບາດໜຶ່ງອຸໄທໃຫຍ່ມາກໍເຮັດວຽກຕື່ມເນາະ. ເຂົ້າຮຽນດີ ໂອ້ ບໍ່ເຂົ້ານີ້. ຢູ່ໄປໂລະ. ຈັກປີແລ້ວອຸໄທປີນີ້? ອຸໄທ 11 11 12 ນີ້ແຫຼະ. ບໍ່ວ່າ ເດ້ ອ້າຍວ່າຈັກປີຊະ? ຖ້າ 12 ປີ ນ້ອງ 14 ປີ ຄືຕ່າງກັນແທ້ ນ້ອງຄືບັກໃຫຍ່ໆ. ມັນກໍຍາມເນົ່າມາບ້ານໃໝ່ນີ້. ປະມານ 12 ປີຮອດອະ ອຸໄທ. ຍາມເຮົາມາບ້ານໃໝ່ປະມານປີ 2015 ນີ້ຕິ. ເປັນເກນນົມມັນທຸກຄົນ. 2000 ຮອດແລ້ວ. ຮອດ. ບໍ່ເທື່ອຮອດດອກ. ເພາະວ່າຕອນນັ້ນນີ້ ຕອນໃຫຍ່ ທຳອິດມາບ້ານໃໝ່. ບໍ່ ຕອນນັ້ນນ້ອງມານີ້ກໍ ສັກກັບອຸໄທກໍເກືອບສ່ຳກັນແນ່ເນາະ. ເກືອບ. ກືອບຊ້ຳ. ເກືອບຊ້ຳກັນເດ້ ແບບສູສີກັນຫັ້ນນະ. ແຕ່ວ່າດຽວນີ້ນ້ອງໃຫຍ່. ດຽວນີ້ນ້ອງໃຫຍ່ແລ້ວ ໄປບວດແນ່ເນາະ ກິນເຂົ້າຫຼາຍໃຫ້. ແລ້ວກໍເຮົາ ເຂົ້າຫຼາຍມານີ້. ດຽວນີ້ຄວາມຕ່າງກັນເບິ່ງດູ ຜູ້ໄທຍັງເປັນເດັກນ້ອຍຢູ່ ສັກເປັນບ່າວແລ້ວ ໜຸ່ມແລ້ວ. ສຸກຢາຊອງ. ໂອ້ ສຸກຢາຊອງແລ້ວ. ຫຼິ້ນໄດ້ແລ້ວເດັກນ້ອຍຢູ່ນີ້ ໃຫຍ່ຊ່ຳນີ້ແລ້ວເຂົາກໍຫຼິ້ນຢູ່. ບໍ່ຕ້ອງສູບເຖີ ໂອ້ ອຸໄທຍັງນ້ອຍໄດ໋ ສູບບໍ່ໃຫຍ່ຈັກເທື່ອແຫຼະ. ບໍ່ໄດ້ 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 ອັນຕະລາຍ ອຸໄທ ບໍ່ຕ້ອງສູບເນີ. ສູບນີ້ອາດຈັບໄປໃສ່ຄຸກເລີຍແຫຼະ. ມັນກໍບໍ່ຊິນອນຢູ່ເຮືອນ ນອນຢູ່ໂພນຝັ່ງເນີນ ຊຸມື້. ບໍ່ນອນເຮືອນເຮົາ ນອນເຮືອນຜູ້ອື່ນ. ອ້າຍມັກຈັບໃສ່ຄຸກເດ້ອ້າຍນະ. ເອົາໄປເລີຍ ໄປເລີຍ. ບອກບໍ່ຟັງນີ້ ຈັບໃສ່ຄຸກເລີຍແຫຼະ ບໍ່ຕ້ອງໄປເຮັດເນີ. ໃຫຍ່ມື້ໜຶ່ງກໍໄປຢູ່ນຳອ້າຍໂອ້. ມັນລະແມ່ນມັນແລ້ວ ຢາກໄປບໍ່? ຢາກໄປຢູ່ນຳອ້າຍບໍ່? ຄືສັກນີ້ນະ ອຸໄທ ໄປບໍ່ໄປ? ໄປສູບບໍ່ໄດ້ຕິ ຕອບເບິ່ງ. ອີໄປ ໄປສູບບໍ່ໄດ້ຕິ. ໄປນຳໝູ່ຄູ່ນີ້ ຄືວ່າເລງແທ້ວ່າ ອຸໄທ ບໍ່ໄດ້ຕິແນວນີ້ ປັບປຸງໄດ້ນ້ອງນະ. ບໍ່ຕ້ອງເຮັດນະ ອຸໄທນະ ປະຊະນະ. ໄປ ເອົາໄປຂັງ 2-3 ເດືອນ ມັນຫຼັບ ຫຼັບ. ຮັບປາກໄດ້ບໍ່? ຮັບປາກອ້າຍໄດ້ບໍ່? ອັນກໍຕອບວ່າຄຳຖາມ ໄດ້. ໄດ້ແລ້ວ ບໍ່ຕ້ອງເຮັດເດີ. ໄທ ໂອ້ ບໍ່ຕ້ອງເຮັດເດີວັນນີ້ນະ. ໂອເຄບໍ່? ໃຫຍ່ມື້ໜຶ່ງໄປຢູ່ນຳອ້າຍ ຢາກໄປດຽວນີ້ກໍໄປ ໄປຊ່ວຍອ້າຍລ້າງຕຸກລ້າງຫຍັງກໍໄດ້. ອາດຈະດີມາ ຫຍຸ້ງຍາກແນວນີ້ ຫຍຸ້ງຍາກສະດວກເຂົາວ່າ. ເຈົ້ານີ້ຢູ່ບໍ່ໄດ້ໃດ໋ ສູບຢານີ້ ເຈົ້າກໍເວົ້າໃຫ້ລາວເດີ ໄອ້ສອນ. ວ່າສຸດແຫຼະ ອັນເວົ້ານີ້ ເວົ້າບໍ່ຟັງ. ແມ່ນແທ້ບໍ່ເວົ້າ ມີແຕ່ເຮົານີ້ເວົ້າ ເຈົ້າເວົ້າຊາໆແລງໆ ຕະຫຼອດ. ຍັງນ້ອຍເດນີ້ ຖາມເງິນຊື້ຢາສູບ. ຖາມເງິນຊື້ຢາສູບ ແນ່ ເງິນຊື້ຢາສູບຍັງຫາເອງບໍ່ໄດ້ເທື່ອ. ມັກຕີແມ່ມັນ ເງິນຊື້ຢາສູບ ຢາຊອງ ຊອງໜຶ່ງມື້ໜຶ່ງບໍ່ກຸ້ມເອົາເງິນ ເອົາຫຍັງມື້ໜຶ່ງ ຊອງ ແຕ່ຊອງໜຶ່ງ ສູບມື້ລະຊອງນະ. ອໍ ກໍວ່າແຫຼະ ສຸດຍອດແຫຼະ. ປານຫຍັງ ມື້ກໍໝົດຊອງໜຶ່ງກໍແຂນເດ້ ມື້ໜຶ່ງໝົດຊອງໜຶ່ງກໍໂລນ. ເຊົາເດີ ຜູ້ໄທເດີ ບໍ່ເຊົານີ້ຕື່ມເດືອນໜ້າ ຖ້າບໍ່ເຊົານີ້ ອ້າຍກຳສັກເອົາໄປໃສ່ຄຸກບາດດຽວແຫຼະເດີ. ບອກລາວຟັງໄດ໋ ໃຫຍ່ຜູ້ໜຶ່ງກໍໄປຢູ່ນຳອ້າຍກໍໄປ. ບໍ່ເຫັນຮູບອັນຢູ່ໃນກັບຢາສູບ ຢູ່ນ້ອຍເປັນຈັ່ງນັ້ນເນາະ. ແຂງແຮງໝົດທຸກຄົນເນາະ ແຕ່ລະຄົນເນາະ ບໍ່ເຈັບບໍ່ໄຂ້ເນາະ. ແຂງແຮງຢູ່ ດີໃຈແລ້ວ ດີໃຈແລ້ວ. ມື້ນີ້ຫັ້ນ ພໍດີນ້ອງມາວຽກຢູ່ຫັ້ນ ລາວກໍເລີຍເອົາສັກມານຳ ສັກວ່າຢາກຊື້ເຄື່ອງຄົບຂອງກິນມາໃຫ້ສູ່ອ້າຍກັບເອື້ອຍເດ້ ເລີຍວ່າຊື້ມາ. ນ້ອງກໍຖືໂອກາດມາຢ້ຽມຢາມພ້ອມ ບໍ່ໄດ້ເຫັນກັນດົນແລ້ວ. ໂດຍ. ເອົາເທົ່ານີ້ລະ ບໍ່ຊັ້ນກໍປີໃໝ່ຟ້າໃໝ່ກໍຢູ່ດີມີແຮງໝົດທຸກຄົນເດີ. ເນາະ ສັກເນາະ. ໂດຍ. ສັກໄດ້ກັບໄປນຳອ້າຍຄືເກົ່າເນາະ. ກັບ. ບໍ່ກັບນີ້ມັດຂຶ້ນລົດໄປເລີຍ. ຍັງເປັນຕິດຢາສູບ ໂອເຄ. ໂອ້ ນີ້ອະນຸຍາດເບິ່ງ ອັນນີ້ແມ່ນຫຍັງສັກ ເທິງຫົວນີ້ ອັນນີ້ແມ່ນປະກາສະນີຍະບັດຊັ້ນປະຖົມສຶກສາ. ອັນນີ້ແມ່ນໃບປະກາດເນາະ. ໂດຍ. ຕອນນີ້ນ້ອງຍັງເປັນຈົວຢູ່ເນາະ. ໂດຍ. ນ້ອງຮຽນຈົບ ມ.ຫຍັງ? ມ.1. ມ.1 ຄືໄປຮຽນຕໍ່? ມັນ ຕິດຢາເສັ້ນຄືກັນ? ບໍ່ ບໍ່ມີເງິນຮຽນຕໍ່. ບໍ່ມີເງິນຮຽນຕໍ່. ໂດຍ. ເອົາໄປ ແບບວ່າທາງຄອບຄົວກໍທຸກຍາກເດ້. ເອົາໄປບວດຈົວນີ້ກໍໃຊ້ເງິນຫຼາຍໄປຮຽນ. ເຂົາໃຫ້ໃຊ້ເງິນ. ໃຊ້ຈັ່ງໃດ? ໃຊ້ເງິນແບບວ່າຍາມຈົດຊື່ເຂົາກໍໃຫ້ໃຊ້ຄືຊາວບ້ານ. ກໍຄືກັນ. ຄືກັນເນາະ. ແລ້ວກໍເປັນຈົວມັນລຳບາກແດ່ ບໍ່ໄດ້ໄປຊອກເງິນເອງ. ມີແຕ່ຢູ່ວັດໄດ້ ມີແຕ່ເຂົາທານໃຫ້ຈຶ່ງໄດ້. ໂອເຄ ໂອເຄ ກໍດີໃຈແລ້ວ ເທື່ອໃຫຍ່ມາເປັນຄົນດີກໍ ເບິ່ງສະພາບເຮືອນຊານພໍ່ແມ່ພີ່ນ້ອງ. ອັນນີ້ບ່ອນແຕ່ງຢູ່ຄົວກິນນີ້ ບ່ອນໄວ້ຂອງກິນ. ອັນນີ້ນ້ຳກິນນະເນຍ. ແມ່ນເລີຍ. ປາໂທ້ ເອົາທາງໃດມາ? ໂອ້ ນ້ຳລິນພຸ້ນ. ນ້ຳລິນ. ນ້ຳກິນເດ້ພໍ່ແມ່ພີ່ນ້ອງ. ບັ້ງນີ້ກໍປາໂທ້ ສົມບຸກສົມບັນຂະໜາດ. ພຸ້ນ ສູ້ຊີວິດ ສູ້ຊີວິດສຸດສັກວ່າ. ບໍ່ຕົ້ມເລີຍອະ? ບໍ່ ບໍ່ຕົ້ມ. ກິນນ້ຳດິບ ກິນນ້ຳດິບແບບນີ້ເລີຍ. ປາໂທ້ ເປມາແລ້ວເຮືອນເນາະ ອ້າຍສອນເນາະ. ກຳລັງແປງ ກຳລັງຊິແປງຕິ? ກຳລັງແປງມາ. ເຈົ້າກໍຕັດ ມັນແປງຍ້ອນປວກນະ ມັນຍ້ອນຫຍັງເລີຍ. ແມ່ນ ເຈົ້າກໍຕັດເອົາໄມ້ ໄມ້ເຫ້ຍຫັ້ນ ແລ້ວກໍມາ ໄດ້ແລ້ວໄມ້ເຫ້ຍ ຕັດສັ້ນແລ້ວຍັງມີແຕ່ໄມ້ອື່ນໆເລີຍ. ຕັດແລ້ວກໍມາສັບ ແລ້ວກໍສານໃສ່ໄມ້ ສານໄດ້ແລ້ວ ສອງແຜ່ນ ຍັງແຕ່ໄມ້ອື່ນໆໃສ່ເລີຍ. ຢູ່ໃສໄມ້? ແລ້ວໄມ້ເຫ້ຍສານຢູ່ເໜືອເຮືອນນີ້ ນະ ເບິ່ງ ເຮົາໄປເບິ່ງກ່ອນຊັ້ນ ໄປເບິ່ງ ສານແລ້ວ ຍັງແຕ່ໄມ້ອື່ນໆເລີຍ. ປ້າ ຊື້ສະບູມາຝາກແມ່. ສະບູຫຍັງສັກ? ສະບູສະຜົມ ສະບູສະຜົມ. ເພິ່ນຊື້ມາຝາກແມ່. ນີ້ ໄປກວດເບິ່ງໄມ້ອ້າຍສອນກ່ອນ ເພິ່ນວ່າເພິ່ນຕັດໄວ້ແລ້ວວ່າຊັ້ນ. ຢູ່ໃສ? ໂອ້ ຫ້ອງນ້ຳເພິ່ນກໍແປງຄືນແລ້ວ. ໜ້າຈະແມ່ນໂຕນີ້ ເພິ່ນໜ້າຈະໃຊ້ໄມ້ໂຕນີ້ ເບິ່ງ ນີ້ ໜ້າຈະແມ່ນໂຕນີ້ ເບິ່ງ. ຕົ້ນໝາກນັດເພິ່ນກໍໄດ້ກິນຢູ່ ໝາກກ້ວຍນີ້ກໍເລີ່ມເປັນແລ້ວເດ້. ຢູ່ນີ້ກໍຍັງເຫັນວິວດີຄືເກົ່າເນາະ. ກະໂອເຄ ພໍ່ແມ່ພີ່ນ້ອງເນາະ, ສຳລັບຄລິບນີ້ ບ່າວລີກໍເອົາມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ກໍຖືວ່າເປັນການມາຢ້ຽມຢາມທາງຄອບຄົວຂອງນ້ອງສັກເນາະ, ລວມເປັນການເປີດຕົວຂອງນ້ອງສັກເນາະ ຫຼັງຈາກທີ່ເພິ່ນໄປບວດມາ ໄປບວດມາ 3 ພັນສາເນາະ ກັບ ຫຼັງຈາກສິກປຶບກະໄປຢູ່ນຳບ່າວລີເລີຍເນາະ, ແຕ່ບ່າວລີບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນຊື່ໆ ໄດ້ຮັບຊາບນຳກັນເນາະ. ກະມື້ນີ້ກະຖືໂອກາດນີ້ເລີຍ ບອກ ຫຼືວ່າແຈ້ງໃຫ້ FC ເໝິດທຸກທ່ານຮູ້ນຳກັນ ກໍຄືຕອນນີ້ນ້ອງສັກເນາະ ໄດ້ໄປຢູ່ນຳບ່າວລີຢູ່ທີ່ໂຮງງານນ້ຳດື່ມເນາະ, ສົ່ງນ້ຳສົ່ງໃນນີ້ແຫຼະ ຊ່ວຍວຽກຊ່ວຍງານເນາະ, ກໍໄລ່ເປັນເງິນເດືອນໃຫ້ກັບນ້ອງເນາະ, ພໍໄດ້ຊື້ຄົບຊື້ກິນມາຝາກມາຕ້ອນພໍ່ແມ່ແບບນີ້ ໃນຍາມທ້າຍເດືອນເນາະ. ໂອເຄ ສຳລັບຄລິບນີ້ ບ່າວລີກໍຂໍຂອບຄຸນຂອບໃຈເນາະ ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລະ ຍັງບໍ່ປະບໍ່ຖິ້ມກັນເນາະ, ກໍຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ, ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບນມືກໍຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ແລ້ວພົບກັນໃໝ່ເນາະ ໃນຄລິບຕໍ່ໄປ, ສ່ວນຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈບ່າວລີຄືເກົ່າຄືເດີມ. ສຳລັບຄລິບນີ້ ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ ສະບາຍດີ.